ອັນນີ້ເປັນນ້ຳຊີວະພາບພີ່ນ້ອງເນາະ ນ້ຳໄດ້ຈາກໝາກຂີ້ຫອຍ ຫຼືວ່າພືດຜັກເນາະ ທີ່ຂ້າພະເຈົ້າເຮັດ. ອັນນີ້ນ້ຳເຂົາເອີ້ນວ່ານ້ຳຊີວະພາບເນາະ ແຕ່ພວກນີ້ແມ່ນຈຸລິນຊີເນາະ. ອັນນີ້ຍັງບໍ່ເປັນພີ່ນ້ອງ ມັນຍັງບໍ່ແດດ ນີ້ຄືໃກ້ຊິເປັນ ກໍຊິເປັນເນາະ. ອັນນີ້ນ້ຳຊີວະພາບ ເຮົາໃສ່ຕົວນີ້ ຕົວນີ້ແມ່ນໃສ່ປຸ໋ຍ AB ຕົວນີ້ໃສ່ປຸ໋ຍຊີວະພາບ ຜົນອອກມາກໍຄືກັນພີ່ນ້ອງເນາະ. ສະນັ້ນກໍເລີຍປຸ໋ຍເຮົາເຮັດເອງກໍໄດ້ເນາະ ພວກທ່ານສາມາດຢາກຊື້ປຸ໋ຍ AB ກໍໄດ້ ສັ່ງນຳຂ້າພະເຈົ້າໄດ້ເນາະ. ສອງຕຸກນີ້ຄູ່ກັນ A ກັບ B ຕຸກໜຶ່ງ ສອງຕຸກແມ່ນ 70,000 ກີບເນາະ. ສາມາດສັ່ງໄປປູກໄດ້ ວິທີປູກແນະນຳໃຫ້ໄດ້ ຫຼືຢາກໄດ້ນ້ຳຊີວະພາບນີ້ກໍໄດ້ເນາະ. ຕຸກໜຶ່ງນີ້ແມ່ນຂ້າພະເຈົ້າຂາຍຕຸກໜຶ່ງ 70,000 ກີບເນາະ. ຕົວນີ້ຈະບໍ່ໄດ້ປະສົມຫຍັງ ເພາະວ່າມັນເປັນນ້ຳສະກັດຊີວະພາບເນາະ. ບໍ່ໄດ້ໃສ່ຫຼາຍຄືປຸ໋ຍ AB ເນາະພີ່ນ້ອງ ເພາະວ່າໃສ່ຫຼາຍມັນເຄັມ ມັນຊິຕາຍພືດຜັກເນາະ. ໃສ່ພໍປະມານ ກໍຄືນ້ຳເຕັມກ່ອງໂຟມນີ້ປະມານສາມບ່ວງເນາະ ແຕ່ຂ້າພະເຈົ້າຕວງເອົາ ນີ້ ສາມບ່ວງກໍຊິປະມານນີ້ພີ່ນ້ອງເນາະ ສາມບ່ວງແກງ. ອັນນີ້ແມ່ນເຂັ້ມຂຸ້ນເນາະພີ່ນ້ອງເນາະ ສາມາດໃສ່ປະມານສາມບ່ວງແກງ. ຄັນໃສ່ຫຼາຍມັນຊິຕາຍພີ່ນ້ອງເນາະ ເພາະວ່າມັນເຄັມ ເປັນຄືປຸ໋ຍ AB ເນາະ. ເອົາລົງນີ້ເນາະ ເຂັ້ມຂຸ້ນພີ່ນ້ອງ. ແຕ່ສຳລັບໃສ່ຊີວະພາບນີ້ ນ້ຳມັນຈະບໍ່ໃສເດີພີ່ນ້ອງ ນ້ຳມັນຈະຂຸ້ນເນາະ ເພາະມັນເປັນນ້ຳໝັກເດ້ເນາະ. ມັນຈະອອກສີເໝັນໆ ຫອມໆ ໜ້ອຍໜຶ່ງ ເພາະວ່າຂ້າພະເຈົ້າໝັກໃສ່ກັບກາກນ້ຳຕານເນາະ. ແຕ່ຮາກມັນຊິຕ່າງກັນເນາະພີ່ນ້ອງ ຮາກມັນຈະບໍ່ຂາວ ເຫັນບໍ່? ແຕ່ວ່າຜັກກໍງາມຄືກັນເນາະ. ບັດນີ້ມາເບິ່ງການໃສ່ປຸ໋ຍ AB ເນາະພີ່ນ້ອງເນາະ. ປຸ໋ຍ AB ນີ້ເຮົາຈະໃສ່ໜຶ່ງຈອກຕໍ່ນ້ຳໂຟມໜຶ່ງນີ້ເນາະ. ນ້ຳເຕັມໂຟມນີ້ເຮົາຈະໃສ່ປຸ໋ຍ A ໜຶ່ງຈອກນີ້ພີ່ນ້ອງ. ຫຼັງຈາກໃສ່ປຸ໋ຍ A ໜຶ່ງຈອກແລ້ວ ຈະຕາມດ້ວຍປຸ໋ຍ B ເພື່ອບຳລຸງຮາກ ບຳລຸງໃບ ບຳລຸງໝາກເນາະພີ່ນ້ອງເນາະ. ອັນນີ້ເຮົາຈະມາເບິ່ງ ປຸ໋ຍ A ກໍຈະໃສ່ຈອກໜຶ່ງນີ້ເນາະພີ່ນ້ອງເນາະ ເຕັມຈອກນີ້ເນາະ. ໃສ່ເຕັມຈອກນີ້ແລ້ວເຮົາກໍຈະຖອກລົງລະຄົນເຂົ້າກັນພີ່ນ້ອງ. ຫຼັງຈາກນັ້ນເຮົາກໍຈະເອົາພືດຜັກຂອງເຮົາໃສ່ໃນກ່ອງໂຟມນັ້ນປູກໄວ້ ກໍສາມາດງາມເນາະ. ປະມານ 2 ທິດເຮົາຈຶ່ງເຕີມກໍໄດ້ ຖ້ານ້ຳແຫ້ງ. ຖ້ານ້ຳບໍ່ແຫ້ງ ເຮົາເບິ່ງປຸ໋ຍມັນບໍ່ເຂັ້ມຂຸ້ນ ແລ້ວເຮົາກໍສາມາດໃສ່ໄດ້ຄືກັນເນາະ. ອັນນີ້ກໍຄືພືດຜັກທີ່ຂ້າພະເຈົ້າປູກເນາະ.